ນີ້ເປັນໃຈກາງບ້ານຕົ້ນແຮນພີ່ນ້ອງເອີຍ ຄອນກຣີດ ບ້ານເພິ່ນເຊຄັກເລີຍພີ່ນ້ອງ ເຮືອນຊານບ້ານຊ່ອງກໍຕິດໆກັນໄປເນາະ. ຍາມແລງແສງຈັນສ່ອງຟ້າ ນ້ຳຕາຂອງອ້າຍໄຫຼ ໃຈອ້າຍຄອຍຫາ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວສອນຍັງຢູ່ທີ່ບ້ານດ່າງສະຫວັນ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ຄລິບນີ້ພາພີ່ນ້ອງເຮົາຂີ່ລົດເລາະກິນລົມຊົມວິວເບິ່ງທົ່ງນາແຊງຍາມແລງນີ້. ໂທ້ ງາມຂະໜາດພີ່ນ້ອງ ເຂົ້າກຳລັງຖອດຮວງ. ທົ່ງນາແຊງບ້ານດ່າງສະຫວັນ ທົ່ງນາກວ້າງສຸດສາຍຫູສາຍຕາ. ທົ່ງນາຂອງພີ່ນ້ອງຊາວບ້ານຍາງຄຳ ຂ້າມມາເຮັດນາແຊງຢູ່ທາງຝັ່ງສະຫວັນນະເຂດ. ເຮັດນາແລ້ງເນາະ ຫຼືວ່ານາປີ ນາປາງຫັ້ນລະ ເຮັດນາລະດູແລ້ງ. ຂຽວໄປໝົດພີ່ນ້ອງເອີຍ ຕາອອນຊອນ. ວິຖີຊີວິດຂອງຊາວນາເນາະ ເພິ່ນມີຄວາມດຸໝັ່ນຂະຫຍັນຂຽນ ມີດິນມີດອນກໍບໍ່ປະໃຫ້ມັນເປົ່າໃຫ້ມັນວ່າງ. ທາງນີ້ເປັນທາງຕັນພີ່ນ້ອງເອີຍ ເປັນທາງລຽບໄປຕາມທົ່ງນາ. ພາພີ່ນ້ອງເຮົາມາເບິ່ງເລັກໆນ້ອຍໆເນາະ. ງາມອີ່ຫຼີເດ້ພີ່ນ້ອງເອີຍ ເຂົ້າເພິ່ນນີ້. ນີ້ກໍເປັນຊົນລະປະທານເນາະ ແຕ່ວ່າເພິ່ນບໍ່ເປີດນ້ຳມາ. ເພິ່ນມີກົນລະຍຸດໃນການຫຼອກສັດໄດ໋ພີ່ນ້ອງເອີຍ ໂດຍສະເພາະນົກທີ່ມັນມາກິນເຂົ້າ ເຮັດວຸ້ນເຟືອງບໍ່ ຫຼືວ່າເອົາເສື້ອຜ້າ ເອົາຖົງຢາງຂາວໆເນາະ ເອົາໄປປັກໄວ້ຕາມທົ່ງນາ ເພື່ອຫຼອກນົກ ໃຫ້ນົກມາກິນເຂົ້ານາ ໂດຍສະເພາະນົກກະປີດ ຫຼືວ່ານົກອື່ນໆເນາະ ມັນມັກມາກິນເຂົ້ານາພີ່ນ້ອງເອີຍ. ນອກຈາກນົກແລ້ວກໍຍັງມີສັດຕູພືດ ມັກມາກັດຕົ້ນເຂົ້າ. ໜ້າຈະບໍ່ໄດ້ໃສ່ປຸ໋ຍ ຕາມບ່າວສອນຄິດວ່ານີ້ ຫຼືວ່າອາດຈະໃສ່ບໍ່? ເຂົ້ານາງາມອີ່ຫຼີ. ຖອດຮວງແລ້ວພີ່ນ້ອງ ເຂົ້າ. ອັນນີ້ເປັນຖຽງນາຂອງເພິ່ນເນາະ ບັນຍາກາດດີຂະໜາດ ນອນນາເຝົ້າເຂົ້ານາ. ຕົ້ນໄມ້ກິນໝາກກໍຫຼາຍ ໝາກລຳໄຍ ໝາກມ່ວງ. ນ້ຳປ້ຳມາຈາກເຊບັ້ງໄຟ. ສ່ຳຊິໃຊ້ນ້ຳພີ່ນ້ອງເບິ່ງ ໂອ້ ທໍ່ບັກໃຫຍ່ເລີຍ ປ້ຳມາຈາກເຊບັ້ງໄຟ. ຍາມແລງແສງຈັນສ່ອງຟ້າ ນ້ຳຕາຂອງອ້າຍໄຫຼ ໃຈອ້າຍຄອຍຫາຜູ້ຢູ່ໄກ ເຈົ້າຢູ່ໝ່ອງໃດບໍ່ຮູ້ຈັກ ໃຈອ້າຍຍັງຫວັງ ຄອຍຖາມເຈົ້າກັບມາ ອ້າຍລໍຄອຍຖ້າ ຫ່ວງຫາເຈົ້າທຸກວັນ ທົ່ງນາກວ້າງໃຫຍ່ ພູເຂົາຂຽວສວຍງາມ ອ້າຍຄອຍເຝົ້າຕາມ ຮ້ອງຍາມນ້ອງກັບມາ ຄືກ້ອງຂີ້ຟ້າ ໄຫຼໄປຕາມສາຍລົມ ອ້າຍສຸລະທົມ ຢ້ານນ້ອງບໍ່ຫວນຄືນ ລໍຄອຍແຟນກັບບ້ານ ສຸດຫ່ວງຫາ ການດາທີ່ຢູ່ໃນມື ທຸກວັນທຸກຄືນ ຍັງຫວັງວ່ານ້ອງຈະມາ ອ້າຍຈະຄອຍຖ້າ ໃນວັນທີ່ນ້ອງຄືນບ້ານເຮົາ ຢູ່ໃນເມືອງຫຼວງ ຮຸ່ງເຮືອງສີວິໄລ ຜູ້ຄົນມາກມາຍ ທຳງານແຂ່ງກັບເວລາ ຈົ່ງກັບບ້ານນາ ມາກິນປາກິນເຂົ້າເມົາ ກັບມາກິນລາບເທົາ ລາບປາຢູ່ບ້ານຄືນບ້ານເຮົາ. ຢູ່ໃນເມືອງຫຼວງ ຮຸ່ງເຮືອງສີວິໄລ ຜູ້ຄົນມາກມາຍ ທຳງານແຂ່ງກັບເວລາ ຈົ່ງກັບບ້ານນາ ມາກິນປາກິນເຂົ້າເມົາ ກັບມາກິນລາບເທົາ ລາບປາຢູ່ບ້ານ ຢູ່ບ້ານ. ຕອນນີ້ບ່າວສອນຮອດບ້ານຕົ້ນແຫນແລ້ວພີ່ນ້ອງ ຕົ້ນແຫນຕິດກັບບ້ານເວີນ ເປັນບ້ານໃຫຍ່ອີ່ຫຼີເດ້ ບ້ານຕົ້ນແຫນ ບ້ານເວີນນີ້ ນີ້ເປັນໃຈກາງບ້ານຕົ້ນແຫນພີ່ນ້ອງເອີຍ ແຕ່ເຮືອນຫຼັງໃຫຍ່ໆ ມີຮອດລົດບັນທຸກເນາະ. ເປັນບ້ານໃຫຍ່ ແລ້ວກໍເປັນບ້ານທີ່ມີເສດຖະກິດດີ ບໍ່ວ່າຈະມີລົດໃຫຍ່ ລົດບັນທຸກ ລົດກ່ຽວເຂົ້າ ມີຫຼາຍພີ່ນ້ອງ. ຊິບໍ່ໄດ້ເລາະເຂົ້າໄປເລິກໆໃນບ້ານເນາະພີ່ນ້ອງ ເລາະໂຊນນອກ ຊິເນັ້ນທຳມະຊາດ ທົ່ງໄຮ່ທົ່ງນາໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນເອົາເນາະ. ນີ້ເປັນວັດບ້ານຕົ້ນແຫນພີ່ນ້ອງ ວັດໃຫຍ່ ມີກົກສາມສາຢູ່ທາງໜ້າ. ອໍ ເຂົ້າກຳລັງສຸກເຫຼືອງຕອນນີ້ພີ່ນ້ອງ ພີ່ນ້ອງເຮົາບາງເຈົ້າເພິ່ນກະກຳລັງກ່ຽວເຂົ້າຢູ່. ເຂົ້ານາແຊງ ຫຼືວ່າເຂົ້ານາປລັງ ກຳລັງສຸກເຫຼືອງຢູ່ທີ່ບ້ານຕົ້ນແຫນ ບ້ານເວີນ. ຕາອອນຊອນພີ່ນ້ອງ. ເຂົ້ານາສະທ້ອນໃສ່ແສງຕາເວັນແຮງງາມ. ອັນນີ້ຖ້າເປັນທາງລັດໄປບ້ານບຶງເຊ ບ້ານຫາດຊາຍສູງ. ບຶງເຊກໍເປັນບ້ານພີ່ນ້ອງຊົນເຜົ່າຜູ້ໄທ. ຢູ່ກົງກັນຂ້າມກັບບ້ານນ້ຳພຸ ເມືອງໜອງບົກ. ບ້ານນ້ຳພຸກໍເປັນບ້ານຊົນເຜົ່າຜູ້ໄທຄືກັນ. ກ່ຽວສະບາຍພີ່ນ້ອງ ເຂົ້ານາແຊງນີ້ມັນບໍ່ລົ້ມ ບໍ່ຄືເຂົ້ານາປີ ເຂົ້ານາປີນີ້ກ່ຽວຍາກ. ພີ່ນ້ອງຊາວນາເພິ່ນໄລ່ງົວກັບຄອກກັບແລ່ງລະ. ອຸດົມສົມບູນອີ່ຫຼີພີ່ນ້ອງເອີຍ ເຂດນີ້ເນາະ ເຂດຕິດນ້ຳເຊບັ້ງໄຟ. ປີໜຶ່ງເຮັດນາໄດ້ສອງເທື່ອ ບໍ່ອຶດເຂົ້າກິນ ເຫຼືອກິນແລ້ວກໍຂາຍພີ່ນ້ອງ. ເມືອງໄຊບູລີ ແຂວງສະຫວັນນະເຂດ ເມືອງອູ່ເຂົ້າອູ່ປາ ບໍ່ອຶດແນວຢູ່ແນວກິນພີ່ນ້ອງເອີຍ. ພີ່ນ້ອງເຮົາເພິ່ນມີຄວາມດຸໝັ່ນຂະຫຍັນພຽນ. ມາ ໂຊນນີ້ເພິ່ນເຮັດສວນເດ້ ປູກຜັກເນາະ ພືດຜັກສວນຄົວ ຜັກຫອມ ຜັກກາດ ຜັກສະຫຼັດ ໝາກແຕງ ໝາກຖົ່ວ ສົ່ງຂາຍເຂົ້າຕະຫຼາດ. ມາໂຊນນີ້ນາບາງໄຮ່ເພິ່ນກໍບໍ່ໄດ້ເຮັດນາແຊງເນາະ ເພິ່ນອາດຈະບໍ່ມີຄວາມພ້ອມບໍ ຫຼືວ່າຈັ່ງໃດ ແຕ່ສ່ວນຫຼາຍກໍເປັນນາແຊງໝົດ. ແຕ່ບ່ອນນີ້ກໍງາມຂະໜາດ ເຂົ້າຍັງບໍ່ທັນໄດ້ສຸກເທື່ອເນາະ ກຳລັງຂຽວ. ໃກ້ຊິຮອດບ້ານບຶງເຊແລ້ວພີ່ນ້ອງ. ບ້ານຊົນເຜົ່າຜູ້ໄທ ບຶງເຊນະ. ໄປຊິເລີ ຢູ່ຊິເລີ ສຳນຽງຜູ້ໄທເນາະ ມ່ວນໃດ໋ພີ່ນ້ອງເອີຍ. ບ່າວສອນຍັງມັກ. ຕົ້ນພ້າວກໍຫຼາຍ ຕົ້ນງິ້ວກໍຫຼາຍ ຕົ້ນໄມ້ໄຜ່ກໍຫຼາຍເນາະ ບ້ານບຶງເຊ. ສະບາຍດີລະ ອັນນີ້ບຶງເຊບໍ່? ບ້ານບຶງເຊບໍ່? ໂອ້ ຮອດແລ້ວເນາະ ຂອບໃຈ ຂອບໃຈ. ມາ ເຮົາມາທ່ຽວບ້ານບຶງເຊນຳກັນໜ້ອຍໜຶ່ງເນາະພີ່ນ້ອງ. ໄດ້ມາແລ້ວ ບັນຍາກາດດີ ທຳມະຊາດງາມ ຕິດແຄມນ້ຳເຊບັ້ງໄຟ. ໃຈກາງບ້ານເພິ່ນກະມີທາງປູຄອນກຣີດ ບ້ານບຶງເຊ. ຄຳວ່າເຊນີ້ກໍໜ້າຈະມາຈາກເຊບັ້ງໄຟຫັ້ນລະພີ່ນ້ອງເອີຍ. ທາງໜ້າແມ່ນວັດບ້ານບຶງເຊພີ່ນ້ອງ ວັດຕິດແຄມນ້ຳເຊບັ້ງໄຟ. ຊານບ້ານຊ່ອງກໍມີແຕ່ຫຼັງໃຫຍ່ໆໃດ໋ ທັງເຮືອນໄມ້ເຮືອນດິນເນາະ. ເສັ້ນທາງໃນໃຈກາງບ້ານເພິ່ນປູຄອນກຣີດລຽບຮ້ອຍ ງາມພີ່ນ້ອງເອີຍ. ຄັກເລີຍພີ່ນ້ອງ ເຮືອນຊານບ້ານຊ່ອງກໍຕິດໆກັນໄປເນາະ ບໍ່ມີຮົ້ວເລີຍ ເພາະວ່າມັນຕິດກັນ. ສຸດແລ້ວເນາະ ສຸດຫາງບ້ານສ່ຳນີ້ ບ້ານບຶງເຊ. ບ້ານຕໍ່ໄປກໍແມ່ນບ້ານຫາດຊາຍສູງ. ຫາດຊາຍສູງອາດຈະເປັນບ້ານຊົນເຜົ່າລາວ. ເຮັດນາແຊງຈົນໝົດເຂດນີ້ພີ່ນ້ອງ. ນີ້ກໍແມ່ນຄລິບພາບບັນຍາກາດເນາະ ບ່າວສອນພາພີ່ນ້ອງເລາະທ່ຽວຊົນນະບົດລາວ ທາງເຂດບ້ານຕົ້ນແຫນຫາບ້ານບຶງເຊ ເມືອງໄຊບູລີ ແຂວງສະຫວັນນະເຂດ. ມາຮອດນີ້ຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນເນາະພີ່ນ້ອງ. ຢ່າລືມກົດໄລກົດຕິດຕາມ ໃຫ້ກຳລັງໃຈບ່າວສອນແດ່. ສຳລັບຄລິບນີ້ ສະບາຍດີ.